ສະບາຍດີເນາະ ມື້ນີ້ມາແທັກກຸມລຸ້ນຄອນໂດ 40 ແມັດໃຫ້ລູກຄ້າທາງວຽງເນາະ. ຕົວນີ້ຖັງຈະເປັນຖັງອາລູເນາະ 0.45 ຕົວນີ້ນະ ຖັງຕັດເນາະ. ເລົາຈະເປັນເລົາອິນໂດເນເຊຍເນາະ 12 ກຽວ ຍາວ 35 ຊັງຕີ ອັນນີ້ນະ. ເກັບສຽງໄດ້ຍາວເນາະ ແລ້ວກໍຕົວນີ້ອັດສຽງໄດ້ດີເນາະ ອັນນີ້ເນາະ ເພາະວ່າມັນຍາວໂພດເນາະ ເກັບສຽງໄດ້ດີນີ້ນະ. ວ່າຈະເປັນວາວເກົາຫຼີແກັສເດ້ ວາວປັບໃນ ດຽວຊິໃຫ້ເບິ່ງໃຫ້. ຕົວກິບມືຈັບນີ້ຈະເປັນຕົວຢາງເດີ້ ເພາະວ່າສັ່ງຕົວເປັນໄມ້ມາຍັງບໍ່ທັນໄດ້ເທື່ອເນາະ. ມັນໄດ້ແຕ່ຕົວເປັນຢາງນີ້ນະ ອິນໂດເນເຊຍນີ້ເນາະ. ກ້ອງນີ້ຈະເປັນກ້ອງລູກເກີນີ້ເນາະ ລຸ້ນອອກມາໃໝ່ດຽວນີ້ເນາະ. ຕົວນີ້ເສັ້ນເລນຈະມີໄຟໃນເລນເນາະ ມີສອງສີເນາະ ຄືສີຂຽວກັບສີແດງເນາະ. ຕົວນີ້ HD 3-12 ຄູນໃຫ້ 42 ເນາະ. ລຸ້ນນີ້ລາຄາສູງກວ່າລຸ້ນກ້ອງດິສຄັຟເວີຣີເນາະ ໜ້ອຍໜຶ່ງເນາະ. ຕົວນີ້ປັບໄດ້ໄລຍະ 400 ເນາະ 400 ອັນນີ້ນະ ອັນນີ້ແມ່ນຕົວເຮົາປັບອັນດຶງເດເນາະ. ຕົວນີ້ປັບຄວາມຊັດນະນີ້ເນາະ. ຕົວນີ້ມີໄຟໃນເລນນີ້ນະ. ຖັນມັນຢູ່ນີ້ເນາະ ຖັນໂມງມັນເນາະ. ຕົວນີ້ປັບແມ່ນປັບນອກເນາະ. ຕາມນີ້ເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຄອນໂດເຮົາຍັງມີຢູ່ເນາະ ແຕ່ລາວຍາວ 35 ເນາະ. ລຸ້ນນີ້ຖ້າໝັ່ງ ຖ້າຫັນລາວນີ້ ວາວນີ້ເນາະ ຂໍໂທດເນາະ ຫັນວາວກັບຖັງນີ້ອອກມານີ້ ປະມານນີ້ ດຽວຄືປະມານ 2 ຄືບປາຍໜ້ອຍໜຶ່ງເນາະ 2 ຄືບປາຍ. ເອົາໄວ້ໃນລົດກໍໂອເຄເນາະ. ເອົາເຊື່ອງໃນລົດກໍສັ້ນເດ້ ແລ້ວກໍໂອເຄຢູ່. ຕົວນີ້ຍິງລູກເບີ 2 ຢູ່ນີ້ເດີ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເດີ. ເອົາຍິງ 40 ແມັດໃຫ້ລູກຄ້າ ໂອເຄໝົດແລ້ວເນາະ ນີ້ເນາະ.